ເຂົ້າປຽກປຽກ ຫຼືວ່າແບງແກງແກະ ເຂົ້າປຽກສີບົວ ເອີຍ ແຫວງສີສົ້ມ. ໃຜຢາກລອງນຳມາ. ແລ້ວເນາະ ອົດບໍ່ໄຫວ ຫິວແຮງ. ຮ້ອງ ຄືປີ້ງຊີ້ນ ຫຼືວ່າສ່ຽງ ສ່ຽງ ມາຮອດແລ້ວ ຮ້ານແບງແກງ ຫຼືວ່າຮ້ານເຂົ້າປຽກປຽກ ເປັນເຂົ້າປຽກປູ ຊີ້ນ ຖ້າເບິ່ງອະລ່ອຍແນ່ນອນ. ຍັງບໍ່ໄດ້ມີໂອກາດພາທົວໂຮງແຮມເທື່ອຊ້ຳ ເພາະວ່າເມື່ອຄືນນີ້ ມານີ້ມາແລ້ວກະອອກໄປທົວໂຮງເກືອມນີ້ ເພາະວ່າຢູ່ແຖວນີ້ມັນໃກ້ໂຮງເກືອມ ແລ້ວກະພາໄປເລາະ. ເມື່ອວານນີ້ວັນອາທິດ ແລ້ວເຂົາເຈົ້າຈັດປິດຕະຫຼາດ ເອີຍ ຈັດປິດທາງເຮັດຕະຫຼາດ ແບບ ປ້າ ຄົນສຸດແອອັດ ບໍ່ໄດ້ມີໂອກາດຖ່າຍໃໝ່ ໄວ້ເທື່ອໜ້າຊິຖ່າຍໃຫ້ເບິ່ງ. ແຕ່ວ່າຄັກໆ ຢູ່ແຖວນີ້ ຖືວ່າ 600,000 ດົງ ມັນກໍຖືວ່າໃກ້ແຫຼ່ງຊຸມຊົນ ໃກ້ບ່ອນຄົນເລາະຫຍັງນະ ຫາກິນຫຍັງກໍງ່າຍ ໄປໃສມາໃສກໍສະດວກ. ດຽວຈັກໜ້ອຍລົງໄປຂຶ້ນລົດແລ້ວຊິຖ່າຍໃຫ້ເບິ່ງ. ຫຍັງເອົາ ຫຍັງເອົາ ເອົາແນວຊ່ອງກັງຟູ ຊ່ອງກັງຟູ ແມ່ນສ່ຽວຫຼົງ ແມ່ນສ່ຽວຫຼົງ ບໍ່ແມ່ນເດ້ ສ່ຽວຫຼົງ ສ່ຽວຫຼົງ ສ່ຽວຫຼົງ. ເອົາດີ ມັນກໍໝູນໄປໝູນມາແບບນີ້. ອັນນີ້ແມ່ນສະພາບໂຮງແຮມເນາະ. ໂອ້ຍ ໂຮງແຮມ ຊື່ໂຮງແຮມກໍຊາໆ ນີ້ມັນສະສົມລົດເກົ່າ ລົດຄລາສສິກບັກຫຼາຍ. Garden Queen Hotel ແຕ່ມັນບໍ່ເປັນໂຮເທວແລ້ວ ມັນຄືເກສເຮົາສ໌ຫຼາຍ. ເອີ ມັນເປັນເກສເຮົາສ໌ຫຼາຍກວ່າ. ເອີ ເອົາໄປເອົາມາ ມັນຊິເປັນແບບລັກສະນະແບບເປັນຂອງເຮືອນຈີນນະ ແບບເຂົາເຈົ້າຊິສະສົມຫຍັງເປັນຈີນໆ ທັງພາສາ ທັງແບບລັກສະນະນີ້. ອັນນີ້ກໍເປັນ ອັນນີ້ກໍຄ້າຍຈີນ ເປັນປະຕູ ເປັນປະຕູເສົາໄມ້ສອງອັນ. ອັນນີ້ເຮົາກໍຂົນເຄື່ອງມາແລ້ວ ເສຍທັງສີ ຖ້າລົດຕອນນີ້ນະ. ກໍຍັງບໍ່ປາກ່ອງນີ້ ຕັ້ງແຕ່ຢູ່ເທິງ ກິນໄປແລ້ວປານນີ້. ໂອເຄ ໂອເຄ ເທົ່າໃດໃຫ້ຄ່ານ້ຳດື່ມ? ຫຍັບອອກໄປນີ້ໄໝ? ຕຸກນ້ອຍ ຕຸກໃຫຍ່ ແນວລະຕຸກ ທີ່ເປັນ 30 ໜ້າຈະແມ່ນຕຸກນ້ອຍ 10,000 ຕຸກໃຫຍ່ 20,000 ຄິດວ່າຟຣີ. ໄປ ຮອດເວລາລະ ລົດມາແລ້ວ ລົດມາລະ ໄປ ອອກເດີນທາງ. ອຸບ ເນັດເບິດ EP 2 ເຈີກັນ ຫາລົງເດີ.